ນັກຮຽນແບບຢ່າງ. ຢູ່ໃນຫ້ອງຮຽນຂອງຂ້ອຍມີນັກຮຽນຜູ້ໜຶ່ງ, ລາວເປັນໝູ່ທີ່ສະໜິດສະໜົມກັບຂ້ອຍທີ່ສຸດ. ລາວຊື່ວ່າ ທ້າວປະເສີດ ຈັນສິດ. ອາຍຸຂອງລາວໄດ້ 10 ປີ, ເກີດຢູ່ບ້ານຫຼັກ 2 ເມືອງສາລະວັນ, ແຂວງສາລະວັນ. ລາວຮຽນຢູ່ຊັ້ນປະຖົມສຶກສາປີທີ 5. ລາວເປັນນັກຮຽນແບບຢ່າງໃນການປະຕິບັດຕົວຈິງ, ເປັນຕົ້ນແມ່ນທາງດ້ານການຮຽນດີ, ມີຄວາມດຸໝັ່ນ, ການປະພຶດ ແລະ ການກະທຳທີ່ດີ, ເຊິ່ງເປັນໜ້າປະທັບໃຈ. ນອກຈາກນັ້ນ, ຍັງເຫັນວ່າລາວເປັນຄົນໜ້ານັບຖື, ເປັນທີ່ຮັກແພງຂອງໝູ່ຄູ່ ແລະ ຄົນໃນຊຸມຊົນ. ລາວເປັນແຮງບັນດານໃຈສຳລັບຂ້ອຍ ແລະ ການປະຕິບັດຕົນໃຫ້ເປັນຄົນດີຂຶ້ນເລື້ອຍໆ. ທ້າວປະເສີດ ຈັນສິດ ເປັນຄົນມີຮູບຮ່າງສູງໃຫຍ່, ສີຜິວດຳແດງ, ຜົມຂອງລາວດົກດຳ ແລະ ມີໃບໜ້າຍິ້ມແຍ້ມແຈ່ມໃສຢູ່ສະເໝີ. ການນຸ່ງຖືຍາມໃດກໍສຸພາບຮຽບຮ້ອຍ, ສະອາດງາມຕາ. ລາວເປັນຄົນມີທ່າທີສຸພາບອ່ອນນ້ອມ, ຮູ້ໄປມາລາຄອບ, ໃນເວລາເວົ້າຈາກໍສຸພາບຕໍ່ກັບຜູ້ອາວຸໂສ, ນາຍຄູ, ໝູ່ເພື່ອນ ແລະ ບຸກຄົນທົ່ວໄປ. ທ້າວປະເສີດ ຈັນສິດ ເປັນຄົນເອົາໃຈໃສ່ຕໍ່ການຮຽນ, ເຊັ່ນ ຕັ້ງໃຈຟັງຄຳອະທິບາຍ, ຄົ້ນຄິດ ແລະ ຕອບຄຳຖາມຂອງຄູໄດ້ດີ, ພ້ອມທັງຈົດກ່າຍບົດຮຽນ ແລະ ແກ້ບົດຝຶກຫັດສຳເລັດທຸກຄັ້ງຕາມທີ່ຄູວາງໃຫ້. ລາວສະແດງຄວາມກ້າຫານດ້ວຍການສະໝັກໃຈຕອບຄຳຖາມຂອງຄູ. ລາວຈິງໃຈໃນການຊ່ວຍເຫຼືອໝູ່ຄູ່ຜູ້ທີ່ຍັງບໍ່ທັນເຂົ້າໃຈບົດຮຽນ. ຜົນການຮຽນຂອງລາວໃນທຸກໆວິຊາຈະມີຄະແນນດີ. ຄູໄດ້ຄັດເລືອກໃຫ້ລາວໄປສອບເສັງນັກຮຽນເກັ່ງໃນວິຊາພາສາລາວ ແລະ ໄດ້ເປັນນັກຮຽນເກັ່ງຂອງຂັ້ນແຂວງ. ນອກຈາກຮຽນເກັ່ງແລ້ວ, ລາວຍັງເປັນຄົນດຸໝັ່ນໃນການອອກແຮງງານ, ເຊັ່ນວ່າ ເວລາຢູ່ໂຮງຮຽນ, ລາວຊັກຊວນໝູ່ຄູ່ເຮັດອະນາໄມ, ເຮັດສວນຄົວໂຮງຮຽນ, ລົກຫຍ້າ, ເກັບໃບໄມ້, ລ້າງຫ້ອງນ້ຳ, ປັດກວາດຫ້ອງຮຽນ ແລະ ອື່ນໆ. ເວລາຢູ່ເຮືອນ, ລາວກໍຊ່ວຍວຽກພໍ່ແມ່ ເປັນຕົ້ນແມ່ນ ຫົດນ້ຳສວນຜັກ, ໜຶ້ງເຂົ້າ, ລ້າງຖ້ວຍ, ກວາດເຮືອນ, ຊັກເຄື່ອງ, ເອົານ້ອງ, ປຸງແຕ່ງອາຫານ ແລະ ອື່ນໆ. ທ້າວປະເສີດ ຈັນສິດ ເປັນແບບຢ່າງໃນດ້ານຄຸນສົມບັດການຮຽນ ແລະ ການອອກແຮງງານ. ລາວມີຄວາມດຸໝັ່ນ, ມີຈິດໃຈກວ້າງຂວາງ, ເອື້ອເຟື້ອເຜື່ອແຜ່. ການປະພຶດ ແລະ ການກະທຳຂອງລາວ ເຮັດໃຫ້ລາວໄດ້ຮັບຄວາມຮັກແພງ ແລະ ສະໜິດສະໜົມຈາກໝູ່ຄູ່, ພໍ່ແມ່ ແລະ ຄົນໃນຊຸມຊົນ. ການປະພຶດຕົນຂອງລາວໄດ້ກາຍເປັນແບບຢ່າງໃຫ້ຂ້ອຍເອງ ແລະ ໝູ່ເພື່ອນ.